ຮະ ເຮັດລະ ໂອ້ ລືມເບິ່ງເນາະ ໂອ້ ເນາະ ຄາແຕ່ອັນວ່ານັ້ນ ພີ່ນ້ອງເອີຍ ບໍ່ເຫັນຮອດງົວເນາະ. ອ້າຍເນາະ ໂອ້ຍ ໃສ່ເຄື່ອງຢອດບາດນີ້ເນາະ. ໃສ່ເຄື່ອງຢອດ. ໃສ່ເຄື່ອງຢອດໂຕນີ້ກະໄວເນາະ. ໄວ ໄວກວ່າກັນຢູ່ເນາະ. ແມ່ນ ໆ ໄວກວ່າກັນກັບອັນໂຕອັນ ບັນຫາແທ້ມັນຊິອອກຄັກ ຊ່ຳເຮົາຊຸກຕອກໆນີ້ບໍ່ ແນວໃດ? ໂອ້ ອອກຫາງອອກຄັກຢູ່ໃດ ມັນກໍເປັນແຖວໄປເດ້. ເປັນນຳເຮົາເຮັດບໍ່ເປັນ ຢ້ານວ່າມັນລົງເລິກກັນນະ. ລົງເລິກກະຊິອອກ ຊິວ່າຊິບໍ່ອອກບໍ່ເນາະ. ອັນນີ້ກະບໍ່ໄດ້ແມ່ນເຄື່ອງຂອງຕົວເອງໄດ໋ພີ່ນ້ອງເນາະ ເຄື່ອງເພິ່ນມາຢອດນາອັນທົ່ງນີ້ເດ້ເນາະ. ເພິ່ນເອົາມາຢອດນາທົ່ງນີ້ແຫຼະ ໄດ້ຢືມໃຊ້ນຳກັນເລີຍບັດນີ້. ຢືມໃຊ້ນຳເພິ່ນໄປເລີຍ. ນີ້ຮູນີ້ມັນຢູ່ສູງ ໄດ້ໂອກາດ. ເຂົ້າຢູ່ສູງ. ເຮີ້ຍ ໄປຊີ້ບໍ່? ລົງແລ້ວບໍ່ນີ້? ລົງແລ້ວນີ້ ນີ້ນະ ມັນໂອຍໄປເລີຍ. ຮະ? ເຮົາໄປນີ້ ເຮົາຕ້ອງປະລິມານແບບນີ້. ເອົາຕີນມັນ ກະເອົາຕີນມັນນັ້ນເນາະ. ມັນຊິຢູ່ກັບຮອດຮອຍຕີນເລີຍ. ແບບຄືເຮົາຊ້ອນຄັນນີ້ເນາະ. ແມ່ນ. ອັນນີ້ເຂົ້າ ອັນນີ້ເຮົາເປີດເຂົ້າແລ້ວນີ້. ກ່ອນຊິໄປນະ ເປີດໂຕນີ້ນະ ໂຕນີ້ພັກເປີດແລ້ວນີ້ນະ. ຖ້າວ່າເຮົາ ແບບຄືເຮົາຊິສອດ ຄືເຮົາຈະໃຫ້ຮ່ອງມັນຊື່ນີ້ ເຮົາສອດໄປແລ້ວ ເຮົາອອກໄປວິດເລີຍເນາະ ເຮົາມາທີ່ໂລດ. ປິດໄວ້ໂລດເນາະ. ເຮົາເຂົ້າໄດ້ແລ້ວກໍແມ່ນໂຕນີ້ໂລດ. ໃກ້ຊິຮອດພຸ້ນນະ ປິດໄວ້ກ່ອນແມ່ນບໍ່? ໂຄ້ງເລີຍ. ໂຄ້ງເລີຍ ເປີດເລີຍຕະຫຼອດເລີຍ. ໂຄ້ງເລີຍ ໂຄ້ງເລີຍ ໂຄ້ງຈົນວ່າໝູນເຂົ້າເລື້ອຍໆ. ເຮົານີ້ໄປຕາມຮິມເລີຍແມ່ນບໍ່? ແມ່ນໆໆ ໝູນ ມີແຕ່ໝູນຢ່າງດຽວ. ບໍ່ໄດ້ເຂົ້າເຈາະຊີ້ເນາະ. ບໍ່ ມີແຕ່ໝູນ. ມາເບິດຢູ່ກາງບັດນີ້. ມາເບິດຢູ່ກາງ. ໄປສະ ລອງເບິ່ງພີ່ນ້ອງເອີຍ. ແບບຊິຍໍນຳເດ້. ນີ້ໄດ໋. ຊິຍໍນຳຈັກໜ້ອຍ ມັນລົງເລິກແລ້ວມັນເປັນລັບເດ້. ໂອ້ ບໍ່ເຄີຍຈັກເທື່ອພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ຄາດແລ້ວເນາະ ສະບາຍດີເດີນ້ອງໂອ ໄປເກາະເອົາອັນເຄື່ອງຢອດກ່ອນພີ່ນ້ອງເອີຍ ເພາະວ່າຄາດແລ້ວແລ້ວເນາະ. ນີ້ ພາກັນຄາດຮຽບຮ້ອຍແລ້ວພີ່ນ້ອງເອີຍ ຊ້ອນຄັນແລ້ວກໍຄາດແລ້ວ. ຮະ ເຮັດລະ ໂອ້ ລືມເບິ່ງເນາະ. ໂອ້ ເນາະ ຄາແຕ່ອັນວ່ານັ້ນພີ່ນ້ອງເອີຍ ບໍ່ເຫັນຮອດງົວເນາະ. ອ້າຍເນາະ. ໂອ້ຍ ໃກ້ຈະໄດ້ຜູກແລ້ວພີ່ນ້ອງເອີຍ ງົວກໍໄດ້ເນາະ ເພາະວ່າກ້າມັນອອກແລ້ວນີ້ນະ. ນີ້ເດ້ພີ່ນ້ອງ ກ້າອອກແລ້ວບາດນີ້ເນາະ. ໂອ້ ຕົ້ນໝາກສີດາສຸກຄັກແທ້ນີ້ພີ່ນ້ອງເອີຍ. ນີ້ໝາກແງຊ້ຳເນາະ. ໂອ້ ໝາກສີດາພີ່ນ້ອງເອີຍ ເບິ່ງຂຶ້ນເອົາໝາກສີດາກ່ອນ ສຸກຄັກແທ້. ເຈົ້າແດງຊິໃສ່ເອົາບໍ່ຈັກດອກ. ອຸຍ ມົດແດງຫຼາຍຊ້ຳເນາະ ກິນໄດ້ຢູ່ບໍ່ເນາະບາດນີ້. ບຶ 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 ອຸຍ ເອົາໄມ້ຕ່ອຍ ເອົາໄມ້ຕ່ອຍ ເອົາ ຄືຊິຂຶ້ນບໍ່ໄດ້ ມັນແດງຫຼາຍ. ຕົກແລ້ວພີ່ນ້ອງເອີຍ ຄູບໆລົງ. ອຸຍ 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 ອຸຍ. ບັດເຂົ້າອອກນີ້ພໍແຮງເດ້ພີ່ນ້ອງເອີຍ. ອໍ ສຸກຫຼາຍເດ້ ເຫຼືອງສະລຶຢູ່ນີ້. ຢາກກໍຢາກພີ່ນ້ອງ ມົດແດງກໍກິນ ມົດແດງກໍຄົບ ມົດແດງ ໂອ້ ມັນເລະເບິດເລີຍ. ໄດ້ໝາກສີດາ ໄດ້ໝາກສີດາຍາດນຳມົດແດງພີ່ນ້ອງເອີຍ. ພວກນີ້ ພວກນີ້ມົດແດງໄຕ່ເຫຍື່ອໆຢູ່ນະ. ໂທ້ ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບກັບຊ່ອງບໍ່ແສນຄືເກົ່າ ມາຕໍ່ກັນອີກ ຈະພາກັນຢອດເຂົ້າກ່ອນຄືເກົ່າເນາະ ບັດນີ້ພີ່ນ້ອງເອີຍ. ໃສ່ເຄື່ອງຢອດເອົາ ທາງນັ້ນກໍອອກໄປເລີຍ ເຂົ້າກໍໄດ້ ໂທ້ ແລ່ນລົງມາໄລ່ງົວ ງົວກິນກ້າພີ່ນ້ອງເອີຍ ແນມບໍ່ເຫັນເນາະ. ໂທ້ ນີ້ພີ່ນ້ອງເອີຍ ໝາກສີດາ ແດງໆເດີ. ຫວານເນາະ. ແຊບ. ຄັກໆ ພີ່ນ້ອງເອີຍ ບໍ່ໄດ້ຍ່າງເຝົ້າກ້າ ຈະໄດ້ຍ່າງເຝົ້າເຂົ້າໄດ້ດີເດ້ບັດນີ້. ເຝົ້າເຂົ້າໝົດທົ່ງບັດນີ້. ໂທ້ ໃສ່ເຄື່ອງຢອດບາດນີ້ເນາະ. ໃສ່ເຄື່ອງຢອດ. ໃສ່ເຄື່ອງຢອດຕົວນີ້ກະໄວເນາະ. ໄວ ໄວກວ່າກັນຢູ່ເນາະ. ແມ່ນໆ ໄວກວ່າກັນກັບອັນໂຕອັນ ບັນຫາແຕ່ມັນຊິອອກຄັກ ຊ່ຳເຮົາຊຸກຕອກໆນີ້ບໍ່ ແນວໃດ? ໂອ້ ອອກຫາງອອກຄັກຢູ່ໃດ ມັນກໍເປັນແຖວໄປເດ້. ເປັນນຳເຮົາເຮັດບໍ່ເປັນ ຢ້ານວ່າມັນລົງເລິກກັນນະ. ລົງເລິກກະຊິອອກ ຊິວ່າຊິບໍ່ອອກບໍ່ເນາະ. ອັນນີ້ກະບໍ່ໄດ້ແມ່ນເຄື່ອງຂອງຕົວເອງເດ້ພີ່ນ້ອງເນາະ ເຄື່ອງ ເພິ່ນມາຢອດນາອັນທົ່ງນີ້ເດ້ເນາະ. ເພິ່ນເອົາມາຢອດນາທົ່ງນີ້ແຫຼະ ໄດ້ຢືມໃຊ້ນຳກັນເລີຍບັດນີ້. ຢືມໃຊ້ນຳເພິ່ນໄປເລີຍ. ນີ້ຮູນີ້ມັນຢູ່ສູງ ໄດ້ໂອກາດ. ເຂົາຢູ່ສູງເນາະ ເຂົາຊິເວົ້ານະ ຮູນີ້ຢູ່ສູງນະ ແຕ່ຮູນີ້ຫຼຸບລົງໄປບໍ່ເຫັນນີ້ ຈັ່ງເຂົ້າລົງເລິກ. ອອກແຕ່ຮູນີ້ເດ້ນີ້. ແມ່ນບໍ່? ອັນໂຕນີ້ນະ ໂຕກົບ ໂຕມັນເລິກນີ້ ໂຕມັນຂຶ້ນໄປ ໂຕມັນເລິກນີ້ ໂອ້ ຊິໄດ້ເວົ້ານຳຂ້ອຍ. ເພິ່ນເຄີຍ ເພິ່ນສັງເກດ ເພິ່ນໃສ່ກ່ອນເນາະ ເພິ່ນກໍຮູ້ຈັງຫວະເນາະ. ແມ່ນໆ. ເຮົາບໍ່ຈັກວ່າເນາະ ຄືເຮົາແບບບໍ່ຮູ້ອັນນີ້. ເຈົ້າຂອງຮ້ານເຂົາແນະນຳເນາະ. ເຈົ້າຂອງຮ້ານແນະນຳ. ບໍ່ແລ້ວກໍ ຊ່ຳນີ້ນີ້ ສອງຖັງອັນນີ້ນີ້ເຫຼືອ ແລ້ວບໍ່ນີ້? ເຫຼືອ. ບໍ່ເບິດ ກໍລົງຢູ່ປະມານນີ້ແຫຼະ ຖ້າວ່າລົງກໍ ແຕ່ລະຂ້າງບໍ່ໄດ້ເປືອງໃດ. ຜູ້ເຈົ້າລາວວ່າຢອດນັ້ນນີ້ 5 ໄຮ່ເບິດເຂົ້າສອບດຽວນີ້. ຖືວ່າທຳມະດາຢູ່ເນາະ. ທຳມະດາ ບໍ່ເປືອງເຂົ້າໄດ໋ລາວ. ບັດເຂົ້າໄດ້ໜ້ອຍຊິຕິວ່າແນວນັ້ນແນວນີ້ແລ້ວມັນຢອດລົງໜ້ອຍບໍ່? ເອົາມາອັນນະເຈົ້ານະ. ຂ້ອຍຊິຕັດໃຫ້ອີກ. ເອົ້າ ມັນກໍຊິບໍ່ແຕກກໍບໍ່ເນາະ. ຈັ່ງວ່າລອງເບິ່ງກ່ອນ. ເອົາໄປອັນນັ້ນ ໃຊ້ອັນ ເຮົາເອົາໄປມັນກໍບໍ່ຢອດໄດ້ບໍ່ ຫຼືວ່າເຮົາມີປິດອີກບໍ່? ມັນມີລະບົບຕົວນີ້ນີ້ ຊິບອກໄວ້ເນາະ. ຕົວນີ້ເວລາເຮົາເຂົ້າໄປຕັ້ງໄດ້ແລ້ວ ແມ່ນເຮົາເປີດໃຫ້ເຂົ້າລົງຫັ້ນນະ ມາພັກນີ້ນະເຂົ້າລົງ. ມາພີ້ແລ້ວປິດໄວ້. ແມ່ນໆ ບໍ່ ຄຳວ່າເຮົາຊິອອກຫົວແບບຄືເຮົາສອດຊື່ນີ້ ເຮົາຊິກັບເຂົ້າໄປແລ້ວ ແມ່ນໝໍນີ້ນະ ສະຕັອບຕົວນີ້ໄວ້. ເຂົາເຂົ້າທີ່ໄລ່ຈັງຫວະເນາະ ປອກທີ່ອອກມາແລ້ວກໍມັນຢອດເລີຍ. ວ່າເຈົ້າຕ້ອງໄປບອກເພິ່ນກ່ອນ. ດຽວເຈົ້າໄປບອກ ຜູ້ເຄີຍໃຊ້ກັບຜູ້ຍັງບໍ່ເຄີຍກໍຍັງບໍ່ຈັກກັນເນາະ. ລະບົບຕົວນີ້ຍັງບໍ່ທັນຈັກເດ້ຕົວນີ້ເນາະ. ແມ່ນໆ ມັນມາໃໝ່ເບາະ? ມາໃໝ່ເດ້ ຄືໄດ້ສຸກຕອກໆໄປ. ບັດຕົວຕອກແລ້ວ ເຮົາບອກເພິ່ນຕົວນີ້. ບໍ່ ຄັນວ່າມີໄວ້ກໍພໍ ສະບາຍ ນັ້ນຢູ່ໄດ໋ເນາະ. ແມ່ນ ນີ້ເຮົາບັດຢືມເພິ່ນມາໃຊ້ພີ່ນ້ອງເອີຍ. ຢືມເພິ່ນມາໃຊ້ ບັດເວລາເຮົາແງກໄດ້ຊະ ຍໍເອົາບໍ່ນີ້ກະ? ແບບນີ້ແຫຼະ ຍໍນີ້ແຫຼະ. ແຕ່ເວລາເຮົາລ້ຽງເຮົາກໍໄດ້ຍໍເອົານຳນີ້ເນາະ. ຍໍນຳ. ປາໂທ້ ເອົາ ມັນປັບຂຶ້ນບໍ່ໄດ້ບໍ່ຍະພໍ່? ມາກິ້ງ ມາກິ້ງອັນນີ້ໄດ໋. ມັນປັບບໍ່ໄດ້ໂຕນີ້ນະ ໄດ້ແຕ່ໂຕດຽວນັ້ນ. ໄດ້ແຕ່ໝ່ອງຄໍມັນນະບໍ່? ໄດ້ແລ້ວຊ່ຳນີ້ນະ. ຖືວ່າປັບສຸດແລ້ວບໍ່ນີ້ນະ? ທຳມາຫານລາຍມັນຫຼຸດສົກຄຸຍໂລດ. ມັນຕ້ອງຕໍ່ໃສ່ອີກເນາະ. ທາງຜູ້ເຈົ້າເພິ່ນລະ ພຸ້ນລະ ປ້ານີ້ດູດລົງໂກກໆເດ້ ເພາະວ່າຈັກເຮົາມັນເບົາໂພດ. ມັນຕ້ອງອັນວ່າແຕ່ງຕົວນັ້ນໃສ່ໃໝ່ເນາະ. ໃຫ້ມັນປັບຂຶ້ນສູງໄດ້ເດ້. ແມ່ນ. ດຽວເບິ່ງກ່ອນຈັກຮອບ. ຈັ່ງຊິບອກວິທີກ່ອນ. ເພາະວ່າເອົານຳເພິ່ນມາໃຊ້ກ່ອນ ມັນກໍ ແມ່ນໆ ຟ້າວພີ່ນ້ອງເອີຍເນາະ. ເພາະວ່າເພິ່ນ ອັນນີ້ເພິ່ນກໍຄາດຖ້າແລ້ວຫັ້ນນະ ເພິ່ນກໍຄາດຖ້າແລ້ວ ຫຼາຍຄົນໄດ້ຢາກໄດ້ອັນນີ້ນະ ເອົາໄປນີ້ນະ. ກຳລັງໄປກໍມັນໄວເນາະ. ເຄີຍຄືຢາກໄດ້ຢູ່ພີ່ນ້ອງ ແຕ່ວ່າມັນກໍລາຄາມັນກໍໜັກຢູ່ເດ້. 11,000 ອໍ 11,700 11,700 ສຳລັບມື້ຕີເປັນ 12,000 ແຄ່ເນາະ. 12,000 ແຄ່. ເພາະວ່າມັນເປັນເຫຼັກລຸ້ນໜາໂຕນີ້. ກໍແມ່ນວ່າລຸ້ນສີ່ຮູກໍບໍ່ຊ່ຳນີ້. 12,000 ພີ່ນ້ອງເອີຍເນາະ. ນີ້ເປັນລຸ້ນຫົກຮູ. ຢາກໄດ້ຢູ່ແບບນີ້ ພໍໄດ້ຢອດເຂົ້າແຕ່ລະປີໄດ້. ແມ່ນ. ອໍ ຕ້ອງໝົດເວລາລົງຄັນນາຊິໄດ້ຊະ. ໂອ້ ເປັນຕາຢ້ານແທ້ເນາະ. ແຕ່ວ່າເຮົາຍັງບໍ່ທັນ ຖ້າເຮົາບໍ່ທັນລຶ້ງກໍຍັງ ກັບລຳກ່ອນ. ປ້າ ເບິ່ງນີ້ຄືເປັນຕາໜັກຢູ່ນີ້. ບໍ່ທຳມະດາ. ເວລາເຮົາລ້ຽວໜັກ ເວລາລ້ຽວເນາະ. ແມ່ນ. ເອົາ ເຮັດໄປຊີ້ບໍ່? ລົງແລ້ວບໍ່ນີ້? ລົງແລ້ວນີ້ ນີ້ນະ ມັນໂອຍໄປເລີຍ. ຮະ? ເຮົາໄປນີ້ ເຮົາຕ້ອງປະລິມານແບບນີ້. ເອົາຕີນມັນ ກະເອົາຕີນມັນນັ້ນເນາະ. ມັນຊິຢູ່ກັບຮອດລອຍຕີນເລີຍ. ແບບຄືເຮົາຊ້ອນຄັນນີ້ເນາະ. ແມ່ນ. ໂອ້ຍ ຖືວ່າເຂົ້າລົງແລ້ວນີ້ເນາະ. ລົງແລ້ວ. ມັນກໍປົດໆໆໆລົງຢູ່ເດ້ນະ. ນີ້ນະ. ລົງ ລົງຢູ່ ລົງຢູ່. ແຕ່ໝ່ອງແຈນີ້ນະ ເຮົາກໍຈັ່ງເອົາອັນວ່າເຂົ້າໂຮຍໆໃສ່ເອົາ. ເອົາໂຮຍໃສ່ເອົາ. ມັນຍາກ ເຮົາກະມັງເດ້. ເຮົາກໍເອົາມືໂຮຍໆໃສ່ເອົາເນາະ. ແມ່ນ. ນີ້ແຫຼະກະຕິກນ້ຳແຂງເຮົາແລ້ວລົງກ່ອນ. ໂອ້ຍ ງູບໍ່? ໂອ້ຍ. ໂອ້ ມັນໄປຕາມຮອຍຕີນລົດນີ້ເລີຍເນາະ. ແມ່ນໆ. ມັນໂຄ້ງບໍ່ວິດເລີຍນັ້ນກະ. ໂອ້ ນີ້ແຫຼະ ນີ້ແຫຼະ. ອັນນີ້ຄືສູດໝ່ອງໃດມັນເຂົ້າໄປບໍ່ໄດ້ ແມ່ນເອົາ ເຂົ້າໄປບໍ່ໄດ້ເດ້. ໄປເຂົ້າທາງລັດແລ້ວນະນ້ອງໂອ. ແມ່ນໆໆ ນີ້ແຫຼະ. ເພິ່ນງູ ງູ ພຸ້ນແລ້ວ ໄປຫາພຸ້ນ. ເອົາວ່າ ແຕ່ກ່ອນ ກ່ອນເລີຍຊິລອງເບິ່ງນີ້. ຄືເວົ້າຫັ້ນແຫຼະ. ເຮົາລຳຕີນມັນໂຄ້ງໄປ ໄປເບິ່ງຕາມຮອຍມັນນີ້ເນາະ. ຊິລອງເບິ່ງກ່ອນພີ່ນ້ອງເອີຍ ຈັກຮອບຈັກໃດເນາະ. ຜູ້ ອັນນີ້ເຂົ້າ ອັນນີ້ເຮົາເປີດເຂົ້າແລ້ວນີ້. ກ່ອນຊິໄປນະ ເປີດຕົວນີ້ນະ ຕົວນີ້ພັກເປີດແລ້ວນີ້ນະ. ຖ້າວ່າເຮົາແບບຄືເຮົາຊິສອດຊື່ ເຮົາຈະໃຫ້ຮ່ອງມັນຊື່ນີ້ ເຮົາສອດໄປແລ້ວເຮົາອອກໄປວິດເລີຍເນາະ ເຮົາມາທີ່ໂລດ. ປິດໄວ້ໂລດເນາະ. ເຮົາເຂົ້າໄດ້ແລ້ວກໍແມ່ນຕົວນີ້ໂລດ. ໃກ້ຊິຮອດພຸ້ນນະ ປິດໄວ້ກ່ອນແມ່ນບໍ່? ໂຄ້ງເລີຍ ໂຄ້ງເລີຍ ເປີດເລີຍຕະຫຼອດເລີຍ. ໂຄ້ງເລີຍ ໂຄ້ງເລີຍ ໂຄ້ງ ຄືວ່າໝູນເຂົ້າເລື້ອຍໆ. ເອົານີ້ໄປຕາມຮິມເລີຍແມ່ນບໍ່? ແມ່ນໆໆ ໝູນ ມີແຕ່ໝູນຢ່າງດຽວ. ບໍ່ໄດ້ເຂົ້າເຈາະຊີ້ເນາະ. ບໍ່ ມີແຕ່ໝູນ ມາເບິດຢູ່ກາງບັດນີ້ ມາເບິດຢູ່ກາງ. ໄປຊະ ລອງເບິ່ງພີ່ນ້ອງເອີຍ. ແບບຊິຍໍນຳເດ້ ນີ້ໄດ ຊິຍໍນຳຈັກໜ້ອຍ ມັນລົງແລ້ວກໍບໍ່ເປັນລັບເດ້. ໂອ້ ບໍ່ເຄີຍຈັກເທື່ອພີ່ນ້ອງເອີຍເນາະ. ອໍ ມັນໜີບລົງເລີຍເນາະ. ໂອ້ ຮະ ໂອ້ ໜັກ ໜັກ. ຕ້ອງຍໍນຳໜ້ອຍໜຶ່ງເນາະ. ໂທ້ ໂຄ້ງໄປເລື້ອຍໆ ພີ່ນ້ອງເອີຍ. ຮະ ມັນລົງຢູ່ ມັນລົງຢູ່. ໂທ້ ມັນແມ່ນຂອງຂ້ອຍອີ່ຫຼີ ຂອງໜັກອີ່ຫຼີ ຂອງໜັກອີ່ຫຼີ ບໍ່ໄດ້ແມ່ນຂອງເບົາ. ໜ້າຈະລືມລ່ອງແລ້ວພີ່ນ້ອງເນາະ. ໂທ້. ແບບນີ້ແຫຼະ. ຮະ? ແບບນີ້ແຫຼະ. ດີແລ້ວ ຖືກແລ້ວນີ້. ຕາມຊີ້ບໍ່? ເອີ ໄປແບບນີ້ແຫຼະ ປະລິມານແບບນີ້ແຫຼະ ຂອງຂອງໝໍນີ້ນະ ເຮົານິ່ງຕາມຮອຍຕີນໝໍນັ້ນເດ້. ເອີ ມັນຈັ່ງຊິນັ້ນກັນເນາະ. ກິນນ້ຳກ່ອນ. ເອີ ກິນນ້ຳກ່ອນ ໄດ້ຮອບໜຶ່ງສອງຮອບກໍ ປ່ຽນ ກິນນ້ຳ. ວານນີ້ກັບຕູ້ໝອນກໍໄດ້ຜູ້ສອງຮອບປ່ຽນກັນ. ເອີ ໄຮ່ນາ ບັດໄຮ່ນາໃຫຍ່ ບັດຍາວໂລດ ລົບຈົນຊິເຂົ້າຫູ. ອໍ ມັນ ບໍ່ ມັນໜັກ ມັນລົງເລິກເນາະ. ແມ່ນ. ເພາະວ່າມັນໜັກ ໜັກເດ້. ເພາະວ່າມັນ ເຫຼັກມັນໜາວ່າ. ເພາະວ່າເຮົາປັບຢອງຂຶ້ນໄດ້ນະ ມັນກໍບໍ່ນັ້ນດອກ. ບໍ່ໄດ້ ເຮົາຕ້ອງ ມັນໄດ້ແຕ່ຊ່ຳນີ້ ເຮົາຕ້ອງແຕ່ງໃໝ່ນີ້ນະ. ເອີ ເຈຍໃໝ່ໄດ້ຢູ່. ບາດນີ້ໝູນຫຼາຍ ບັດຫຼຸດຕົກຕຸ້ຍໂລດ ນັ້ນກຽວມັນສັ້ນ. ມັນຊິຂຶ້ນມານຳ. ມັນຕ້ອງເຈ ເອີ ເຈເຮັດໃໝ່ໄດ້. ແຕ່ວ່າເຮົາກະວ່າ ຫຼືວ່າເປັນນຳລົດເຮົາມັນເບົາໂພດບໍ່? ໂອ້ຍ ບໍ່ແມ່ນດອກ. ເອົາ ບັດຂອງຕູ້ໝອນລາວໃສ່ຂອງລາວບັດບໍ່ເປັນຫຍັງ. ບາງໝອນວ່າລູກໝໍແຕ້ມໃສ່ນຳ ມັນວ່າເຮົາຢອດນະ ເຮົາໃສ່ຕີນຢາງ. ເອີ ໃສ່ຕີນຢາງມັນບໍ່ໄດ້ຝືດບໍ່ໄດ້ໜັກເດ້ມັນນະ. ອໍ ເຈົ້າວ່າແມ່ນແທ້ເນາະ. ເອົາ ມັນ ລໍ້ມັນໝໍນັ້ນມັນໃຫຍ່ເດ້ ລໍ້ມັນກໍຍຸບເນາະ ມັນວາບວາບໄປບາດນີ້ ເຮົາບາດ ໂອ້ ບໍ່ຂີ້ຄ້ານປ່ຽນໄດ້ເນາະ ໝູນອອກໝູນເຂົ້າ ເພື່ອຊິໃຊ້ຕີນແລ້ວກໍບໍ່ແມ່ນງ່າຍ. ໄປ ພີ່ນ້ອງເອີຍ ໂອ້ຍ ນັ່ງຢືນຢູ່ຮົ່ມນີ້ກໍໄດ້ ເພາະວ່າມັນຢ້ານໂທລະສັບມັນຮ້ອນເດ້. ເອີ ດຽວຊິຢອດເອງດອກພີ່ນ້ອງເອີຍ. ເອີ ຢ່າວ່າເພິ່ນບໍ່ນັ້ນນະ ຖ່າຍເພິ່ນ ຖ່າຍແຕ່ຫຸດກໍພໍ. ເອີ ແມ່ນຢູ່ ເຮົາວ່າເຈົ້າວ່າຄົງເບິ່ງນະ ວ່າຄິດເບິ່ງຫຼາຍນີ້ກໍ ຊິຍໍນຳເນາະ. ໜັກໆ ພີ່ນ້ອງເອີຍ ໜັກພໍສົມຄວນຢູ່. ລຳອີກເລີຍ. ມັນຈັ່ງໄດ້ຫຼາຍນະ ມັນຈັ່ງໄດ້ຫຼາຍ ບໍ່ຕ້ອງໂຄ້ງຕ້ອງກິ້ງ ຕັດໄປໂລດເນາະ. ໂທ້ ແຂນໆຢູ່ພີ່ນ້ອງເອີຍ. ກໍໄດ້ອັນ ກໍຖືວ່າມັນກໍໄວກວ່າກັນຢູ່ເນາະ ເຖິງມັນຈະໜັກກໍຕາມພີ່ນ້ອງ ແຕ່ເຮົາກໍໄວກວ່າກັນຢູ່. ເມື່ອຍບໍ່? ບ່າວສາລີກໍມາ. ຮະ? ບ່າວສາລີ. ຮະ? ບ່າວສາລີ ມາເລີຍ. ບ່າວສາລີ ໃສ? ໂທ້ ເມື່ອຍແທ້ເນາະ ໂອ້ ໂອ້ ໜັກກະດີພີ່ນ້ອງເອີຍ. ໂທ້ ບໍ່ ຄັນເຮົາບໍ່ຍໍ ຄັນເຮົາບໍ່ຄຶງກະ ມັນກະບໍ່ເມື່ອຍດອກ. ອັນນີ້ເຮົາບັດຍໍນຳຕະຫຼອດ ປະຄອງຢູ່ບາດນີ້. ແບບໃດກໍເມື່ອຍພີ່ນ້ອງເອີຍ ແບບໃດກໍເມື່ອຍ. ເມື່ອຍກໍເຊົາເນາະ. ພັກຜ່ອນກ່ອນ. ອຶບ ໂອ້ ໂອ້ ນັ່ງແກບກ່ອນ. ໂທ້ ມາ ໂອ້ ໃຫ້ນ້ອງໂອລອງເບິ່ງວ່າຈັກລອບທີ່ໃດ. ຮະ? ໄດ້ ໄດ້ບໍ່? ໄດ້ ລອງເບິ່ງ ບໍ່ເຄີຍຈັກເທື່ອໃດ. ມາ ເຈົ້າອັນວ່າເລັງໃສ່ຕາມມັນວ່ານີ້ເດີ ບໍ່ໃຫ້ ແບບພໍດີວ່າບໍ່ຢຽບຕາມມັນລ່ອງນັ້ນປານໃດ. ສົມມຸດວ່າລ່ອງຕົວນີ້ມັນໄປຕາມຕີນມັນນະ ແຕ່ມັນຈະບໍ່ໄປຕາມຮອຍເກົ່າ. ຮົາຕ້ອງອອກຫ່າງໜ້ອຍໜຶ່ງຫັ້ນນະ. ຊິລອງເບິ່ງ. ເອົາຄົວນີ້ອອກກ່ອນເດີເນາະ. ຖ້າວ່າບໍ່ເປັນກໍຊິເຊົານະ. ຕ້ອງລອງນະເນາະ. ແມ່ນ. ຕ້ອງໃຫ້ລອງເບິ່ງເນາະ. ແມ່ນໆ. ເຊືອກມັດອັນນັ້ນເດ້ ເຊືອກມັດຄາດ. ໂອ້ ວ່າສາມີເພິ່ນພຸ້ນ ມາແລ້ວ ມາແລ້ວພຸ້ນ. ປືຍ ຊິຍໍໜຶ່ງເດີນ້ອງເດີ. ໄປຕາມມັນນັ້ນແຫຼະພີ່ນ້ອງເອີຍ. ເວລາເຮົາລ້ຽວມັນຈະໜັກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ປ່ຽນກັນ ປ່ຽນກັນ ບໍ່ໄຫວ. ຈັກຊິເປັນແນວໃດແຫຼະພີ່ນ້ອງເອີຍເນາະ ລອງເບິ່ງ ຖ້າມັນອອກດີກໍຖືວ່າໂອເຄ. ຮະ? ໂອ້ ເຈົ້າ ສະບາຍດີພີ່ນ້ອງເອີຍ. ເຈົ້າ ຄືຮ້ອນເດ້ເຈົ້ານີ້. ຈັກຮອບແລ້ວຈັ່ງວ່າເບິ່ງແດ່ ຕັ້ງແຕ່ຈັກຮອບແລ້ວຈັ່ງວ່າ ໝວຍຕາອ້ວນລາວ ອັນນັ້ນຊິໄປໃສວານີ້ ແຄ້ນອີ່ຫຼີ ຍອດອັນນີ້ກະ ມັນໜັກ. ບໍ່ ອັນມັນລົງຢູ່. ຮະ? ລົງເຂົ້ານະ ລົງ ແຕ່ວ່າເຮົາໄດ້ຍໍນຳບັດນີ້. ຂອງຂ້ອຍນະມັນນັ້ນ ຂອງຂ້ອຍມັນດິນດາກ ມັນບໍ່ໄດ້ຍໍ. ນາຂ້ອຍນະ ຂອງເຈົ້ານະມັນດິນຊາຍ ມັນໄດ້ຍໍ ມັນລົງເລິກເດ້. ຫາ ມັນກໍອອກຢູ່ດອກເນາະ. ໂອ້ ຂ້ອຍແຕກກໍຍາກຢູ່ດຽວນີ້. ບໍ່ຕ້ອງຍາກກໍໄດ້ຕິ ບໍ່ຕ້ອງຫ່ວງ. ທີ່ຈະເຂົ້າໜ້ອຍດຽວນີ້. ຮະ? ທີ່ຈະເຂົ້າໜ້ອຍໂພດ. ມັນບໍ່ພໍບໍ່? ຮະ? ບໍ່ແລ້ວ ຢ້ານມັນບໍ່ພໍນີ້ແຫຼະ ພໍໃຫ້ນະ. ຢອດໄປໄດ້ຍັງບໍ່ພໍຕິ. ເອົາວົນເອົາຊິບໍ່? ວົນເອົາຊິແລ້ວ ໃຫ້ນ້ອງໂອປ່ຽນກ່ອນວ່າ ໄດ້ສອງຮອບເລີຍ. ໃສ່ຕີນນັ້ນໄດ້ບໍ່ແສນ? ຮະ? ຢູ່ພຸ້ນນະ ຂ້ອຍໃສ່ຕີນທຳມະດານີ້ໄດ໋. ອັນນີ້ມັນຈັ່ງບໍ່ຄອດລົງເດ້. ເອົາໄປເຮົາໄຖຊະ. ເຮົາໄຖກັບລົດໄຖມີສອງຄັນເດ້. ໂອ້ ອັນນີ້ມັນກໍປ່ຽນໄປບໍ່ໄດ້ເນາະ ໄປວ່າກໍໄດ້. ໄຖສອງຄັນ. ຈະໄດ້ໄຖນາໃຊ້ຕີນຢາງບໍ່ຊະ? ໄດ້ຄືກັນແຫຼະ. ໂອ້ ຄອດລືໆໆ. ໂອ້ ຄືໄປຄືຂ້ອງກູກໍຫ້ອຍວ່າ. ນ້ອງໂອຕົວນ້ອຍເນາະ. ຮະ? ລາວສູງ ລາວສູງ ລາວສູງເດ້ ຂ້ອຍບໍ່ເຕ້ຍບໍ? ກໍຢອດບໍ່ແລ້ວ. ເຮີ້ຍ ໂອ້ ຄືຢູ່ ຄືຢູ່ ຄືຢູ່. ຄັກບໍ່? ເຈ້ຍ ຖ້າພໍລາວຢອດ ໝ່ອງຮິມມັນນະ ເຮົາອັນນັ້ນບໍ່ ເຮົາຫວ່ານໃສ່ເອົາອີກບໍ່? ເນີ້ຍ ມັນໝ່ອງເຮົາໂຄ້ງ ມັນບໍ່ນັ້ນເດ້ ມັນບໍ່ຢາກທົ່ວເດ້ ມັນຢາກຫ່າງພຸ້ນເດ້. ເອົາຮິມມັນເນາະ ໝ່ອງເຮົາຕີໂຄ້ງຫັ້ນແຫຼະ. ເພາະວ່າມັນຢູ່ເຮົາໂຄ້ງໝ່ອງມັນເປັນຫຼ່ຽມ. ເຮັດແບບຄືເຮົາດຳນານີ້ກໍໄດ້ນະ ບໍ່ແສນ. ເຮົາໄດ້ ເຮົາຈະມາສອດຊື່ທາງກາງກໍໄດ້ເດ້. ຢອດມັນມີຫຼາຍແບບໄດ້ ຢອດນະ. ນັ້ນແຫຼະ ມີຫຼາຍແບບແທ້. ແມ່ນໄດ໋. ແບບນີ້ຂ້ອຍກໍພໍແຮງເດ້. ເຮັດຂະຍ່ອຍໄດ້ບໍ່? ອໍ ເຮັດຂະຍ່ອຍເດ້. ອໍ ໂອ້ ດ່ວນອີ່ຫຼີ. ມີແຕ່ວ່າເບິ່ງເຂົ້າຢາງມັນໄດ້ ຢ້ານວ່າເຂົ້າມັນຕັນ. ບໍ່ ລົງຢູ່ແລ້ວ. ລົງຢູ່ບໍ່? ປັດໆໆໆ ໄປຄືອັນນັ້ນແຫຼະ ກໍຊິວ່າລັງເລໄວ້ຕົວນັ້ນແຫຼະ ແທ້ມັນກໍລົງຢູ່. ແຕ່ກໍລະແວງຊື່ຕິ. ໄດ້ລະແວງຊື່. ມື້ນີ້ກໍໄດ້ໄວໂພດເດ້ເນາະ. ໂອ້ ໄດ້ໄວໂພດ. ໂອ້ ຢອດບໍ່ຖີບໄດ້ນະ ຍັງເຫຼືອນາຊ່ຳນີ້ ນີ້. ອັນນີ້ບໍ່? ຍັງເຫຼືອແຕ່ໄຮ່ນີ້ກັບໄຮ່ນາ ກັບໄຮ່. ອັນນີ້ບໍ່ຢອດນະ ອັນນີ້ບໍ່ຢອດນະ. ຮະ? ເຄື່ອງນີ້ບໍ່ຢອດນະ. ບໍ່ແລ້ວ ເຄື່ອງນີ້ພ້ອມແດ່. ເຄື່ອງ ເຮົາຫາເຄື່ອງຕົວນີ້ແຫຼະກວ່າໝູ່. ຍ່າງຕາມໄດ້ຫຼາຍ. ໂອ້ ຍ່າງຕາມບໍ່ຫຼາຍ. ເຄື່ອງນີ້ຫຼາຍ ຍ່າງ ບໍ່ ເຄື່ອງນີ້ກໍຢາກທໍ່ກັນພຸ້ນແຫຼະ ຕົວນີ້ໄດ້ຫຼາຍໆກວ່າໝູ່ເບາະ. ເພິ່ນໄປ ຈັ່ງໃດກໍຂອບໃຈຫຼາຍໆເດີ. ບໍ່ໄດ້ຊື້ເດ້ ບໍ່ໄດ້ຊື້ ບໍ່ໄດ້ຊື້ເອງ ແຕ່ວ່າເອົາມາໃຊ້ທີ່ເລີຍ. ບໍ່ເປັນຫຍັງ ກໍມາລອງເບິ່ງ. ເອົາມັນບອກ ຢ່າວ່າຂ້ອຍໄດ້ຕິ ຢ່າວ່າຂ້ອຍໄດ້. ຢ່າວ່າເປັນເຄື່ອງຂ້ອຍໄດ້ຕິວ່າ. ແຕ່ວ່າຕົວນີ້ມັນໄດ້ຫົກແຖວເດ້. ໂອ້ ມັນກໍໄວເນາະ ມັນກໍບໍ່ ມັນກໍມີຫຼາຍລາຄາຂະໜາດຄືກັນ. ສະຫຼຸບແລ້ວຍັງເຫຼືອນາໄວ້ສາມໄຮ່ພີ່ນ້ອງເອີຍເນາະ. ໄວ້ດຳນະບໍ່? ໄວ້ດຳນະ. ອໍ ໄຮ່ນີ້ ໄຮ່ຕົວໜ້າຖຽງກັບໄຮ່ນີ້ນີ້. ບັດນີ້ນະ ກໍມັນໄປຢອດໄຮ່ນີ້ນີ້. ໂອ້ ແຮງເດືອດໄຮ່ດຽວໂຄໂລນີ້ບາດນີ້. ຄືບໍ່ຈົ່ງເອົາໄຮ່ດຽວນັ້ນ? ຈັກແລ້ວ ຢ່າເພິ່ນ ເພາະມັນໄຄໆຄືໄດ້ວ່າຈະດີ. ກໍໄຮ່ໜອງຫັ້ນ ໄຮ່ໜອງນະ ເພິ່ນຊິດຳເອົານະ ໄຮ່ໜອງ. ໄຮ່ນີ້ກໍຢອດເອົາ ໄຮ່ຮິມໜອງກໍເພິ່ນກໍຈະຢອດເອົາ ມັນນ້ອຍໆເດ້. ນະ ໃຫ້ເຈົ້າປູກໝາກແຕງກັບໝາກກະດີນີ້ລະວ່າ. ໂອ້ ກໍຖືວ່າເບົາແຮງຫຼາຍເຕີບໄດ້ຊ່ຳນີ້ແຫຼະໄປ. ໂອ້ ກໍເບົາ ເນາະ ບໍ່ໄດ້ດຳເດ້. ດຳຄາບແລ້ວ ຄາບຂີ້ດິນຫຍັງກໍດຳໝົດທຸກຄົນ. ຍັງບໍ່ເມື່ອຍບໍ່ນ້ອງໂອ? ຍັງໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ບໍ່ຊ້ຳອັນນັ້ນເລີຍເນາະ. ບໍ່ຊ້ຳເຮົາຄາດໄດ້ເນາະ. ແຕ່ວ່າເຮົາຈື່ຮ່ອງວ່າເຮົາເຮັດຄືສອດຊື່ເອົາກໍໄດ້ເລີຍ. ເຮົາໄຖແລ້ວເຮົາກໍປິດແລ້ວເຮົາກໍໄຖເອົາ. ບໍ່ໄດ້ ບໍ່ໄດ້ປິດໄດ້ ບໍ່ໄດ້ ວົນເລີຍ ໄອ້ທົ່ວເລີຍ. ຢູ່ກາງເລີຍບໍ່? ໄດ້ຄືກັນບັດນີ້ກະ ບໍ່ໄດ້ປິດຈັກເທື່ອ. ຈະໃຊ້ເປັນຢູ່ແລ້ວວ່າ ຈະປິດເປັນຢູ່ແລ້ວວ່າ. ຈັກຢູ່ ເພິ່ນບອກເລີຍ. ສຸດທ້າຍແລ້ວມັນໂລ່ມຕິເນາະ ມັນຄ່ອຍ ມັນເປັນດິນດານເດ້ ດິນດານ ດິນແຮ່ນະ ມັນບໍ່ໄດ້ຄົມເລີຍບັດ ຊູໄປຊື່. ຕັດໆໆໆໄປຊື່ ມີແຕ່ມັນຍຸບຂຶ້ນເດ້ ເບິ່ງຊົງ ເນາະ ຍຸບຂຶ້ນແລ້ວ ກະແລ້ວໄວແລ້ວເນາະ. ເຖິງມັນຈະໜັກ ແຕ່ວ່າໄດ້ໄວຊີ້ນະ. ໃຫ້ພີ່ນ້ອງເອີຍ ດຽວບ່າວແສງຂໍຕົວຈົບຄລິບກ່ອນ ເພາະມັນຍາວໆໄດ໋ເນາະ. ສ່ຳນີ້ເດີພີ່ນ້ອງເດີ ຈັ່ງໃດກໍຂອບຄຸນຂອບຄຸນ FC ພໍ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ ພີ່ນ້ອງຕິດຕາມຕໍ່ໄປເນາະ ວ່າຈະເປັນແນວໃດ. ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.